ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ເນາະພີ່ນ້ອງ ນຸ່ນກະຢູ່ກັບຫຼານນຸ່ນເນາະ ແລ້ວກະພໍ່ກັບແມ່ເນາະ. ມື້ນີ້ກະຄືເຮົາກະຢູ່ສວນຄືເກົ່າເນາະ ພ້ອມກັບບັນຍາກາດທີ່ແບບວ່າຝົນຕົກເໝືອນເດີມພີ່ນ້ອງ. ກະຄືແດດອອກມື້ໜຶ່ງສອງມື້ກະມາອີກແລ້ວຝົນເນາະ, ແຕ່ວ່າຕອນກາງຄືນນີ້ມາຕົກເກືອບວ່າທຸກມື້ທຸກມື້ເນາະພີ່ນ້ອງ, ເກືອບວ່າທຸກຄືນ. ແລ້ວບັດນີ້ມາກາງເວັນກະມື້ແຈ້ງກະມີ ມື້ຝົນກະມີ, ແຕ່ວ່າເລີ່ມມື້ວານມານີ້ກະຄືມາອີກແລ້ວຝົນເນາະ. ບາງມື້ກະຄືແດດໜ້ອຍໜຶ່ງ ປະມານຊົ່ວໂມງໜຶ່ງສອງຊົ່ວໂມງ, ແລ້ວເຫຼືອນັ້ນກະຄືຝົນຕົກໝົດມື້ເໝືອນເດີມເນາະ. ມື້ນີ້ກະຄືມາຢູ່ຮົ້ວຢູ່ສວນນະ ມາຢາມອີ່ພໍ່ກັບອີ່ແມ່ກັບຫຼານເນາະ, ເພາະວ່າເຂົາເຈົ້າມານອນຢູ່ພີ້ໄດ້ສາມສີ່ມື້ແລ້ວ ທີ່ແບບວ່າບໍ່ໄດ້ກັບບ້ານເລີຍເນາະ. ແລ້ວບັດນີ້ກະເຮົາກະບໍ່ໄດ້ເອົາແນວຢູ່ແນວກິນມາໃຫ້ເຂົາເນາະ, ມີແຕ່ວ່າເຂົາເຈົ້າຊອກແນວຢູ່ແນວກິນຢູ່ພີ້. ກະຄືມີປາ ມີແນວຢູ່ແນວກິນ ມາຍຸມາຍາ ແລະ ເປັນຜັກໝີ່ສີໄຄທີ່ພໍ່ແມ່ປູກໄວ້ຢູ່ນີ້ເນາະ. ເຂົາເຈົ້າກະຫາກິນຕາມທຳມະຊາດເນາະ, ໄປເລາະຊອກເຫັດຊອກຫຍັງແດ່ຕາມນີ້ເນາະ. ເພາະວ່າມານອນນີ້ບໍ່ແມ່ນວ່າມານອນລ້າໆ ພີ່ນ້ອງ, ດຽວນີ້ກະຄືຄອບຄົວນຸ່ນກຳລັງເຮັດກິດຈະການໃໝ່ ເປັນກິດຈະການນ້ອຍໆພາຍໃນຄອບຄົວເນາະ, ບໍ່ແມ່ນກິດຈະການໃຫຍ່ອີ່ຫຍັງດອກ, ແຕ່ວ່າເຮົາເກັບຊື້ພາຍໃນໝູ່ບ້ານເນາະພີ່ນ້ອງ. ເຊິ່ງຊ່ວງນີ້ກະເປັນຊ່ວງທີ່ແບບວ່າເປັນຊ່ວງໜ້າຝົນເນາະ, ແລ້ວມັນມີເຄື່ອງປ່າຂອງດົງເກີດຂຶ້ນຫຼາຍຊະນິດເນາະ ຕາມທຳມະຊາດ. ບັດນີ້ກະຄອບຄົວຂອງນຸ່ນກະວ່າ ຄັນວ່າເຮົາບໍ່ເກັບບໍ່ຊື້ກະບໍ່ມີເງິນເນາະ ຊິແບບຊິໃຫ້ມັນຂະຫຍັບຂະຫຍາຍເງິນຊັ້ນຊະ. ເພາະວ່າແຕ່ລະປີກະຄືເຮົາກະຕ້ອງໄດ້ຊອກແນວມາຊື້ມາຂາຍທຸກປີເນາະ, ບໍ່ວ່າເປັນຍາມລະດູການອັນນີ້ອັນນັ້ນ ກະພະຍາຍາມແບບວ່າ ບາງເທື່ອກະເກັບຊື້ບໍ່ໄດ້ຫຼາຍ ເພາະວ່າມີພໍ່ຄ້າຄົນກາງຫຼາຍຄົນແດ່ ແລ້ວບາງຄົນກະເກລາຄາເນາະ, ເຮົາຊື້ເທົ່ານີ້ ເຂົາເຈົ້າຊື້ເທົ່ານີ້ຊີ້ ເຮົາກະແບບບໍ່ໄດ້ຊື້ເນາະ. ແຕ່ວ່າປີນີ້ຮູ້ສຶກວ່າຄອບຄົວນຸ່ນຊື້ຫຼາຍກວ່າໝູ່ ເພາະວ່າພໍ່ຄ້າຄົນກາງຫັ້ນແຫຼະເນາະ ເຂົາເຈົ້າຊື້ເກລາຄາ, ແລ້ວອີກຢ່າງກະຝົນຕົກ ແລ້ວບັດນີ້ຜູ້ໃດທີ່ແບບວ່າເຂົາເຈົ້າມັກໄປເກັບຢູ່ປ່າ ຫຼືວ່າໄປເກັບຢູ່ສວນຫັ້ນນະ ປຽກໆ ແລ້ວກະເອົາມາຂາຍເລີຍຫັ້ນນະ. ແລ້ວແບບນີ້ ແລ້ວເປົາມາຫຍັງກະປຽກ ແລ້ວເຄື່ອງປ່າອີ່ຫຍັງກະປຽກ, ແລ້ວບັດນີ້ກະເຮັດໃຫ້ແບບວ່າເຮົາເປັນຜູ້ຊື້ນີ້ແຫຼະ ຫຼຸບທຶນເນາະ, ກະເລີຍແບບວ່າບໍ່ຊື້ຊ່ວງກ່ອນໆ. ແລ້ວຊ່ວງນີ້ມາ ຊ່ວງນີ້ກະແບບວ່າຢູ່ກະຢູ່ລ້າໆເນາະ, ກະເລີຍພາກັນລອງເກັບຊື້ເຄື່ອງປ່າຂອງດົງມາອົບເປັນເຄື່ອງແຫ້ງ ເພື່ອເອົາໄປຂາຍຕໍ່ໃຫ້ເຖົ້າແກ່ຈີນເນາະ ທີ່ເພິ່ນເຂົ້າມາຢູ່ລາວ ມາເກັບຊື້ຢູ່ລາວວ່າຊັ້ນຊະ. ເພາະວ່າແຕ່ລະປີກະຄືເຮົາກະມີເຄື່ອງອົບແຫ້ງເລັກໆນ້ອຍໆເນາະ, ບາງເທື່ອກະເປັນລູກເດື່ອ ຫຼືວ່າໝາກກຸກເລືອດເນາະ, ແລ້ວກະໝາກແໜງ ແໜງປ່າ ເປັນແໜງຂຽວກະມີ ໝາກແໜງຂຽວຫັ້ນນະ, ແລ້ວກະມີໝາກແໜງແດງ ແລ້ວກະມີໝາກແໜງກວາງຕຸ້ງ ໝາກແໜງປາກຊ່ອງເນາະ, ມີຫຼາຍຊະນິດເຄື່ອງປ່າທີ່ແບບເຂົາເຈົ້າເກັບຊື້ຫັ້ນແຫຼະ. ແຕ່ວ່າເຮົາເບິ່ງອັນໃດທີ່ແບບວ່າເຮົາພໍຊິໄດ້ກຳໄລເລັກໆນ້ອຍໆ ເຮົາຈຶ່ງເກັບຊື້ເນາະ. ໂຕໃດທີ່ແບບຊື້ແລ້ວມັນກະບໍ່ໄດ້ຫຍັງຫັ້ນນະ ມັນຫຼຸບທຶນບໍ່ ອັນນີ້ອັນນັ້ນຫັ້ນນະ ເຮົາກະພັກກ່ອນເນາະ. ແຕ່ວ່າປີນີ້ກະພາພີ່ນ້ອງມາເບິ່ງກິດຈະການໃໝ່ຂອງເຮົາເນາະ ທີ່ແບບວ່າເຮົາເຮັດປີນີ້ຄ່ອນຂ້າງທີ່ແບບວ່າຢາກໃຫຍ່ໜ້ອຍໜຶ່ງ ເພາະວ່າອີ່ພໍ່ຊື້ ລອງຊື້ແບບມີກຳນົດເນາະ, ຊື້ແລ້ວຈົດລະອຽດ ລອງມາອົບເບິ່ງ ແລ້ວກະແຫ້ງ ແລ້ວກະເຮົາກະຊິຕິດຕໍ່ພໍ່ຄ້າຫັ້ນແຫຼະ ມາຊື້ວ່າເຮົາຊິໄດ້ກຳໄລເທົ່າໃດ. ແຕ່ວ່າມື້ທີ່ຈະຂາຍ ນຸ່ນກະຈະພາພີ່ນ້ອງມາເບິ່ງອັບເດດລາຄາອີກເທື່ອໜຶ່ງເນາະ, ເພາະວ່າແຕ່ລະປີກະຄືເຮົາຂາຍລາຄາມັນຈະບໍ່ຄືກັນເນາະ. ປີນີ້ກະຄືໝາກແໜງປາກຊ່ອງ ໝາກແໜງດິບເນາະ ໂລ 10 ພັນເນາະ, ແລ້ວໝາກແໜງກວາງຕຸ້ງ ໂຕທີ່ແບບວ່າດິບຄືກັນ ໂຕນັ້ນກະຄືໂລ 28 ພັນກີບເນາະ. ແລ້ວບັດນີ້ກະມີດຸກເດື່ອ ຫົວດຸກເດື່ອ ອັນນັ້ນໂລ 5 ພັນກີບ, ແລ້ວກະເຮົາກະມາຊອຍ ແລ້ວກະມາອົບເນາະພີ່ນ້ອງ, ອົບເອົາຟືນນີ້ແຫຼະອົບເນາະ, ຟືນທີ່ເຮົາໄປຕັດມານະ ມາອົບເຮັດແຫ້ງ, ແລ້ວກະລາຄາແຫ້ງກະ ມັນກະຈະແຕກຕ່າງຈາກລາຄາດິບຫັ້ນແຫຼະເນາະ. ເຮົາກະລອງອົບເບິ່ງວ່າມັນຊິໄດ້ໜ້ອຍຫຼາຍສ່ຳໃດ, ແຕ່ວ່າມື້ນີ້ກະຄືມາກະມາທັງຄອບຄົວເລີຍ, ພ້ອມດ້ວຍຄອບຄົວກະຄືມີນຸ່ນ ມີຫຼານ ມີພໍ່ ມີແມ່ເນາະ, ຍັງເຫຼືອນ້ອງຊາຍຄົນດຽວທີ່ແບບວ່າຢູ່ບ້ານພີ່ນ້ອງ. ຕອນນີ້ຄືຈະພາພີ່ນ້ອງມາເບິ່ງສິນຄ້າທີ່ເຮົາຊື້ ມາອົບເນາະ ວ່າມີຫຍັງແດ່ເນາະພີ່ນ້ອງ. ໄປ ມາເບິ່ງກັນ. ອັນນີ້ແບບຝົນຕົກໜັກພີ່ນ້ອງ ເບິ່ງເດ້ ເປັນບວກໝົດແຖວນີ້ນະເນາະ. ເຮົາກໍພະຍາຍາມຢູ່ແຕ່ບົນຮົ່ມເນາະ ຕອນນັ້ນມານີ້ກໍບໍ່ຝົນເທື່ອ ບັດມາຮອດພີ້ກໍຝົນຕົກເນາະ. ເດ້ ບັນຍາກາດຢູ່ບ້ານຂອງເຮົາ ຈອດລົດທາງນອກເນາະ ເພາະວ່າແຖວນັ້ນເຂົາເຈົ້າປະເຄື່ອງໝົດ ອີ່ແມ່ອົບເຄື່ອງເນາະ. ນີ້ ຊິພາພີ່ນ້ອງມາເບິ່ງເຄື່ອງ ມີຫຼາຍຊະນິດພີ່ນ້ອງເດ້ ທັງອັນໂຕທີ່ແບບວ່າອີ່ແມ່ອັນດັງໄຟແລ້ວກໍລວກເນາະ ເດ້ ເດ້ ອັນເພິ່ນດັງໄຟລວກ ແລ້ວຝົນຕົກໃສ່ ແລ້ວກໍເລີຍປົກແບບນີ້ ປະໄວ້ກ່ອນ ມື້ອື່ນຈຶ່ງຊິໄດ້ຕາກເນາະ. ຄັນວ່າບໍ່ແດດກໍຄືຕ້ອງໄດ້ໃສ່ໄຟອົບເນາະ. ອັນນີ້ເຂົາເຈົ້າເອີ້ນໝາກຄາເນາະ ໝາກຄານີ້ເຮົາຊື້ໂລ 10,000 ຄືກັນ. ໝາກຄາ ອັນຄາໂຕທີ່ແບບວ່າເຮົາໃສ່ອັນລາບປາຫັ້ນນະ ກົກຄາຫັ້ນນະ ໝາກມັນນີ້ເຮົາເກັບຊື້ເດີພີ່ນ້ອງ ຢູ່ແຖວບ້ານເຮົານີ້ນະ. ອັນນີ້ເຮົາຊື້ໄດ້ປະມານສອງເປົາປາຍນີ້ແຫຼະ ເຮົາກໍມາລວກເນາະ ມາອົບ ມາລວກປະໄວ້ ປົກປະໄວ້ແຖວນີ້ກໍແມ່ນໝົດພີ່ນ້ອງ ປົກປະໄວ້. ມື້ກີ້ຍາມລວກຫັ້ນນະ ມັນບໍ່ຝົນ ມັນແດດນະ ແລ້ວກໍບັດລວກມາ ແລ້ວກໍຖອກປະໄວ້ໃນນີ້ ຄິດວ່າຊິຕາກແດດໜ້ອຍໜຶ່ງ ແລ້ວມາເລີຍເນາະ ຝົນມາ. ນີ້ ອັນນີ້ແມ່ນໝາກຄາເນາະ ໝາກຄາດິບ ຈາກປ່າກໍມີ ຈາກສວນກໍມີເນາະ ຢູ່ປ່າກໍມີຄືກັນ ຢູ່ທຳມະຊາດເນາະ ຢູ່ບ້ານເຮົານະ. ປົກປະໄວ້ກ່ອນ ຝົນມາເນາະ ປ້ອງກັນ. ແລ້ວກໍເຮົາກໍຊິພາພີ່ນ້ອງມາເບິ່ງເຕົາອົບຂອງເຮົາ ເຕົາອົບແບບວ່າ ເຕົາອົບໄຟເນາະ. ເດ້ ຟືນທີ່ເຮົາກອງປີກາຍນີ້ ເຮົາຕັດຟືນຕັ້ງແຕ່ປີກາຍແລ້ວ ບໍ່ໄດ້ດັງຫຍັງເລີຍເນາະ ຍ້ອນວ່າບໍ່ມີອັນຊິໃຫ້ອົບ. ເດ້ ປີນີ້ກໍໄດ້ອົບແລ້ວເນາະ ແບບນີ້ ມັນເປັນພັດລົມພີ່ນ້ອງ ພັດລົມເຮົາດັງໄຟ ແລ້ວກໍເອົາພັດລົມປັດເນາະ ປັດເປົ່າ. ນີ້ ໝາກທີ່ເຮົາອົບນີ້ເປັນໝາກແໜງພີ່ນ້ອງ ໝາກແໜງທີ່ນຸ່ນພາພີ່ນ້ອງໄປເກັບມື້ນັ້ນຫັ້ນນະເດ້ເນາະ ເດ້. ອັນນີ້ຊິເປັນໝາກແໜງກວາງຕຸ້ງເນາະພີ່ນ້ອງ ໝາກແໜງກວາງຕຸ້ງນີ້ລາຄາຈະແພງກວ່າໝາກແໜງປາກຊ່ອງເນາະ. ອັນນີ້ໂລ 28,000 ກີບ ຢູ່ບ້ານເຮົານະເດ້. ອັນນີ້ເຮົາອົບນີ້ນະ ທັງໝົດນີ້ໜ້າຈະປະມານ 20 ເປົາມີຢູ່ເນາະ. ເຮົາຊື້ກໍເຮົາຈົດປະໄວ້ໝົດເນາະ ວ່າໝົດເທົ່າໃດ ໝົດເທົ່າໃດເນາະ. ໝາກແໜງອັນນີ້ຈະເປັນໝາກແໜງທີ່ແບບວ່າມີແນວພັນມາແຕ່ຈີນເນາະພີ່ນ້ອງ. ເພາະວ່າພີ່ນ້ອງທີ່ແບບວ່າຢູ່ທາງຜົ້ງສາລີເນາະ ຢູ່ຊາຍແດນຈີນ ເຂົາເຈົ້າເອົາແນວພັນມາໃຫ້ ແລ້ວກໍຄົນຢູ່ໃນໝູ່ບ້ານກໍເລີຍປູກເນາະ. ອັນນີ້ຈະເປັນໝາກແໜງກວາງຕຸ້ງເນາະ ລາຄາຈະແພງເປັນພິເສດ ເຮົາກໍໄດ້ອົບເນາະ. ບໍ່ຮູ້ວ່າ 20 ເປົານີ້ຊິໄດ້ຈັກເປົາພີ່ນ້ອງ ນຸ່ນເບິ່ງນີ້ໜ້າຈະ ຕາມນຸ່ນປະເມີນນີ້ໜ້າຈະບໍ່ເກີນປະມານເຈັດເປົາ ນຸ່ນເບິ່ງນະ 20 ເປົາໄດ້ປະມານເຈັດເປົາ ຄິດໄລ່ເອົາເບິ່ງເນາະ. ອັນນີ້ມັນໝາກແໜງທີ່ເຮົາອົບໃນຊ່ວງລະດູຝົນເນາະ. ຈັ່ງຊີ້ເລີຍແຫຼະ ເອົາຟືນຫັ້ນມາໃສ່ ແລ້ວກໍດັງໄຟຈັ່ງຊີ້ແຫຼະ. ເບິ່ງໃນເປົາຊະຊາຍແຖວນີ້. ແລ້ວໝາກແໜງທີສອງນີ້ກໍເປັນໝາກແໜງ ອັນນີ້ແມ່ນໝາກແໜງ ອັນນີ້ບໍ່ແມ່ນນັ້ນເດ້ ອັນນີ້ເຮົາຕາກນີ້ແມ່ນໝາກແໜງປາກຊ່ອງເນາະ ລາຄາຖືກ. ອັນນີ້ໝາກແໜງນີ້ ຄັນວ່າບໍ່ເບິ່ງດີໆນີ້ ມັນຈະຄືກັນ ແຕ່ວ່າປາກຊ່ອງນີ້ມັນຈະມີໜາມນີ້ນະ ໜາມຄົມໆ ແຫຼມໆ ແຕ່ວ່າອັນກວາງຕຸ້ງຫັ້ນມັນ ເປືອກມັນຈະບາງເນາະ. ນີ້ເດ້ ຄວາມວ່າມີບວກຫຼາຍສ່ຳໃດບໍ່ຮູ້ ແຕ່ວ່າຫຼານເອົາວິງມາຊ້ອນພີ່ນ້ອງເດ້ ເນາະ. ໂອ້ຍ ຊ້ອນໄດ້ປາ ໂອ້ ຊ້ອນໄດ້ປາດຸກພີ່ນ້ອງເດ້. ຕິ້ມເກັ່ງແທ້ ເກັ່ງແທ້ຕິ້ມ. ບໍ່ຕ້ອງອັນ ວິງປຽກ ບໍ່ຕ້ອງເອົາໄປບ່ອນນີ້ໄດ໋. ອັນນີ້ມັນໝາກແຫ້ງແລ້ວ ນີ້ ອັນນີ້ມັນໝາກອົບແຫ້ງຂອງອັນອີ່ພໍ່ອີ່ແມ່ອົບເນາະ. ເຂົາເຈົ້າມານອນຢູ່ພີ້ສາມສີ່ມື້ຫັ້ນນະ ອົບອັນນີ້ແຫຼະ. ອັນນີ້ເວລາເຮົາອົບແຫ້ງແລ້ວເປັນປະມານນີ້ເລີຍ ອັນດິບມັນຍັງດຳຢູ່ ແຕ່ວ່າເວລາເຮົາອົບແຫ້ງແລ້ວມັນຈະລ່ອນໝົດໄດ໋ ຂີ້ດິນອີ່ຫຍັງນີ້ນະ ມັນລ່ອນໝົດໄດ໋ພີ່ນ້ອງເນາະ. ຍັງເຫຼືອແຕ່ໝາກແທ້ໆ ໝາກສົດໆເລີຍ ແບບນີ້. ຄັນວ່າແຫ້ງແບບນີ້ນີ້ ທຸກຄົນເບິ່ງກໍໜ້າຈະຄຸ້ນໜ້າຄຸ້ນຕາແລ້ວວ່າ ເຄີຍເຫັນບໍ່ ວ່າເຂົາເຈົ້າຂາຍບໍ່ເນາະ. ອັນນີ້ແພງ ລາຄາ 200,000 ປາຍເນາະ ມັນແຫ້ງແບບຊີ້ ແຕ່ວ່າລາຄາຊື້ 28,000 ເນາະ ແຫ້ງແບບຊີ້ ລາຄາ 200,000 ປາຍ. ອັນນີ້ນຸ່ນກໍມາຮອດນຸ່ນກໍໄດ້ຕັກໄດ້ເປົາໜຶ່ງແລ້ວເດ້ເນາະ ຕັກເປົາໜຶ່ງເດ້. ອັນນີ້ແຫຼະ ເປົາໜຶ່ງນີ້ນຸ່ນຍົກ ເປົາໜຶ່ງໜ້າຈະມີປະມານ 20 ໂລນີ້ແຫຼະ ສູງສຸດ ເປົາໜຶ່ງປະມານ 20 ໂລ. ແຖວນີ້ກໍ ໂອ້ຍເນາະ ອັນໃດທີ່ແບບວ່າມັນເນົ່າ ຫຼືວ່າມັນເປັນເປືອກ ຫຼືວ່າມັນເປັນຂີ້ຝຸ່ນມັນເນາະ ແບບຊີ້ ເຮົາຟັດຖິ້ມເດ້ ເຮົາອົບແຫ້ງ ແລ້ວກໍເຮົາເອົາມາ ແລ້ວກໍມາຟາດເນາະ ເອົານີ້ຟາດ ແລ້ວກໍໃສ່ເປົາ ຟັດຖິ້ມ ໂຕທີ່ແບບວ່າມັນເປື້ອນ ມັນບໍ່ງາມເນາະ ໂຕໃດທີ່ມັນບໍ່ງາມຫັ້ນນະ ແບບຊີ້ນີ້ ມັນມີແຕ່ເປືອກຈັ່ງຊີ້ ເຂົາກໍບໍ່ເອົາ ເຮົາກໍໄດ້ຟັດຖິ້ມເນາະ. ໂຕໃດງາມໆ ຈັ່ງຊີ້ ເປັນໜ່ວຍຈັ່ງຊີ້ ເຮົາເອົາໃສ່ເປົານະ. ນີ້ ຕອນນີ້ກະມາຮອດກໍຕ້ອງມາເຮັດວຽກຂອງເຮົາແຫຼະ. ນີ້ ຕັກໝາກແໜ່ງນີ້ ໂຕແຫ້ງເນາະ ໃສ່ເປົາປະໄວ້. ມື້ຄືນນີ້ອີ່ພໍ່ວ່າ ອັນນີ້ພໍ່ບໍ່ມານອນກໍບໍ່ໄດ້ເນາະ ພໍ່ກັບແມ່ເຂົານອນແບບມີສະຕິວ່າຊັ້ນຊະ. ຄືນຸ່ນກັບນ້ອງຊາຍຄັນມານອນ ຫຼັບປາງຕາຍ ຄືເຂົານອນແບບມີສະຕິ ກໍຄືມື້ຄືນນີ້ກໍມີໂຈນມາຄືກັນ ອີ່ພໍ່ວ່າ ປີກາຍນີ້ກໍມີໂຈນມາລັກໝາກແໜ່ງທີ່ເຮົາອົບແຫ້ງແບບຊີ້ແຫຼະ ເຂົາລັກໄປສອງສາມເປົານີ້ແຫຼະເນາະ ແຕ່ວ່າປີນີ້ກໍມາອີກແລ້ວ. ແລ້ວພໍ່ແມ່ກໍຄືວ່າຊິອົບຈົນມັນແລ້ວໝົດ ແລ້ວຈຶ່ງຊິກັບເມືອບ້ານເນາະ ຊິເອົາເມືອເລີຍ ບໍ່ໄດ້ປະຢູ່ພີ້ ເພາະວ່າຢູ່ພີ້ມັນມີໂຈນເນາະ ມີໂຈນແດ່ ແລ້ວກະຮົ້ວເຮົາມັນບໍ່ຄ່ອຍດີ ເວົ້າບໍ່ໝົດ ຮົ້ວເຮົາກໍເອົາແບບໄມ້ ເອົາຫຍັງເຮັດຈັ່ງຊີ້ນະ ເຂົາເຈົ້າໂດດຂຶ້ນໂດດລົງມັນກໍໄດ້ເນາະ ໄດ້ງ່າຍ. ນີ້ ດຽວມາທຳງານກ່ອນ. ມາຈ້າທຸກຄົນ ທຳງານ ມາຊ່ວຍວຽກກໍຕ້ອງໃຫ້ມັນແລ້ວວຽກເນາະ. ໂອ້ຍ ຝົນຕົກຕະຫຼອດເວລາ. ນຸ່ນມາຮອດເນາະ ຫຼານນີ້ມາກ່ອນ ຕັ້ງແຕ່ມື້ວານແລ້ວເນາະ ພໍ່ແມ່ມາສົ່ງ. ທຳອິດຫັ້ນໄປຢູ່ນຳພໍ່ແມ່ ພໍ່ແມ່ຂອງຫຼານນັ້ນແຫຼະເນາະ ແຕ່ວ່າພໍ່ແມ່ຫັ້ນຊິໄປປິດໝາກແໜ່ງຢູ່ປ່າ ພຸ້ນຊິໄປນອນປ່າ ກໍເລີຍເອົາລູກຫັ້ນນະມາສົ່ງໃຫ້ພໍ່ເຖົ້າແມ່ເຖົ້າເນາະ ພໍ່ແມ່ຂອງນຸ່ນຫັ້ນແຫຼະເນາະ ເອົາມາຢູ່ພີ້ເນາະ. ມັນມາຮອດມື້ກີ້ດີໃຈ ຢາກກິນຂະໜົມວ່າຊັ້ນ. ນຳນຸ່ນ ນຳກົ້ນນຸ່ນ ໄອ້ເຕ້ຍ ເຕ້ຍ ມື້ກີ້ຢາກກິນຂະໜົມ. ມີໝາກຫຍັງເດ້? ໂອ້ ແມ່ນ. ແຫ້ງນີ້ໜ້າຈະໄດ້ປະມານສີ່ຫ້າເປົານີ້ແຫຼະພີ່ນ້ອງ. ທັງໝົດນີ້ໜ້າຈະໄດ້ 200-300 ຕິ ເບິ່ງນີ້ຄືບໍ່ໄດ້ຫຼາຍຂະໜາດນັ້ນ ເພາະວ່າຊື້ຕາມຊື້ເງິນໝົດເນາະ ກໍເລີຍພັກໂຈະບໍ່ຊື້. ອົບອັນນີ້ລອງໄປຂາຍກ່ອນວ່າໄດ້ລາຄາດີແລ້ວກໍຊື້ໃໝ່. ຕອນນີ້ກໍຄືນ້ອງຊາຍຂີ່ລົດຂຶ້ນມາອີກເນາະ ບໍ່ມີໃຜແລ້ວຢູ່ເຮືອນ ຄົບທີມຢູ່ພີ້ແລ້ວເນາະ ຜູ້ໃດກໍມາພີ້ໝົດເດ້ ຂີ່ລົດມາຈອດຢູ່ຫັ້ນ ເອີຍເນາະ ຜູ້ໃດກໍພາກັນມາຢູ່ພີ້. ເບິ່ງສະພາບຫຼານນຸ່ນ ຄວາມດຸຄວາມໝັ່ນ ມື້ກີ້ກໍໄປເກືອໝູ ເບິ່ງສະພາບ ຊົງຈ້ອນເບື້ອງໜຶ່ງຍາວ ເບື້ອງໜຶ່ງສັ້ນ ເບິ່ງເດ້ ເນາະ ຕັ້ງແມ່ນຢາກເຮັດໂທວຽກໃຫຍ່ໄວໆ ບໍ່ເຮັດແລ້ວວຽກ ຊິປະໃຫ້ເຈົ້າເຮັດຄົນດຽວເດ້. ແລ້ວອັນເກືອໝໍ້ເກືອໝູ ເກືອເປັດເກືອໄກ່ເນາະ ອີ່ແມ່ກໍກັບມາຟັດອັນນີ້ຄືເກົ່າເນາະ ເດ້ ອັນນຸ່ນໃສ່ເປົາຫັ້ນໄດ້ສາມເປົາເຄິ່ງຊື່ໆເນາະ ອັນນີ້ແມ່ຟັດແມ່ນອັນເປື້ອນ ອັນບໍ່ງາມ ເອົາໝົດ ເຮົາຊື້ດົນແລ້ວມັນຢາກເນົ່າເນາະ ເຮົາຊື້ຖ້າໝູຫັ້ນນະ ຕອນນັ້ນກໍຄືແມ່ນຄົນຊື້ຫຼາຍ ແລ້ວເຮົາກໍຊື້ກໍບໍ່ໄດ້ພີ່ນ້ອງ ບໍ່ໄດ້ປານໃດ ແລ້ວບັດນີ້ກໍໄດ້ປະດົນເນາະ ແລ້ວກໍມັນກໍເນົ່າ ຕ້ອງໄດ້ມາແຍກເອົາອັນໂຕບໍ່ງາມປະຕ່າງຫາກເນາະ ອັນໂຕງາມປະຕ່າງຫາກຈັ່ງຊີ້ເນາະ. ກ່ອນຊິໄດ້ເງິນໄດ້ຄຳນັ້ນບໍ່ແມ່ນງ່າຍເນາະ ເປັນພໍ່ຄ້າຊາວຂາຍກໍຫຍຸ້ງຍາກ ເປັນຄົນໄປເລາະເກັບຕາມປ່າຕາມດົງກໍຕົວເອງກໍບໍ່ມີເນາະ ຈຳເປັນໄດ້ເກັບຊື້ຂອງຄົນອື່ນ ແລ້ວກໍມາເຮັດແນວນີ້ແຫຼະ ຫາເງິນເນາະ ເລັກໆນ້ອຍໆ ເພື່ອຄອບຄົວເນາະ. ເດ້ ແມ່ກໍເປັນເສົາຫຼັກເລີຍ ເຮັດນີ້ເຮັດນັ້ນເນາະ ທຸກມື້ແມ່ບໍ່ໄດ້ກັບບ້ານສີ່ມື້ແລ້ວ ວ່າລາວກໍຢາກກັບບ້ານຢູ່ ແຕ່ວ່າເຄື່ອງຍັງບໍ່ແລ້ວເນາະ ບໍ່ໄດ້ກັບ ປະເຄື່ອງອີ່ຫຍັງແລ້ວ ແລ້ວກໍຄ່ອຍກັບບາດດຽວເນາະ. ຜູ້ໃດກໍຄິດຮອດແຕ່ອີ່ແມ່ ຜູ້ໃດກໍຄິດຮອດແຕ່ອີ່ແມ່ ມານັ່ງເຝົ້າອີ່ແມ່ໝົດ ເພາະວ່າຄັນວ່າຜູ້ໃດກໍບໍ່ຢາກຢູ່ເຮືອນ ຊິກັບມາມ້າງເຮືອນ ແລ້ວກໍພາກັນມາຢູ່ປ່າເນາະ. ພີ່ນ້ອງ ກໍຖືວ່າຄລິບວິດີໂອນີ້ເນາະ ໄດ້ພາພີ່ນ້ອງເນາະ ມາເບິ່ງກິດຈະການນ້ອຍໆ ກິດຈະການໃໝ່ຂອງເຮົາເນາະ ໃນການຊື້ເຄື່ອງປ່າຂອງດົງມາອົບ ເປັນການຫາເງິນໃນຊ່ວງລະດູຝົນທີ່ຄ່ອນຂ້າງຈະຍາກລຳບາກ ແຕ່ກະເປັນອາຊີບໜຶ່ງທີ່ກະໜ້າເຮັດເນາະ ເພາະວ່າແຕ່ລະປີກະ ມັນກະຈະມີເຄື່ອງປ່າຂອງດົງໃຫ້ເຮົາເກັບຊື້ທຸກປີໃນລະດູຝົນເນາະ. ຄັນວ່າເຮົາຢາກຫາເງິນເພີ່ມເຕີມກໍຈະປະມານນີ້ເນາະ ເຮົາຢູ່ບ້ານນອກຢູ່ພູດອຍກໍບໍ່ມີອີ່ຫຍັງຫຼາຍທີ່ຈະຫາເງິນແບບສະບາຍໆ ມີແຕ່ແນວຍາກໆ ມີແຕ່ແນວລຳບາກເນາະ. ກຳໄລເລັກໆນ້ອຍໆ ກໍເພື່ອຊື້ຂະໜົມ ຊື້ຂະໜົມໃຫ້ເຈົ້າແມ່ນບໍ່? ສຳລັບຄລິບວິດີໂອນີ້ຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຈົນຈົບ ແລະ ຄອມເມັນໃຫ້ກຳລັງໃຈມາຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ ພົບກັນເດີ ບາຍບາຍ.